ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ IT Easy ເນາະ. ສຳລັບມື້ນີ້ເຮົາຈະມາແນະນຳວິທີການນຳໃຊ້ Canva. ໂດຍຂັ້ນຕອນທີໜຶ່ງຄືເຮົາຈະໃຊ້ Canva ໃນການແກ້ໄຂຮູບພາບເນາະ. ຕົວທີໜຶ່ງຈະເປັນ Magic Layer ແລະ ຕົວທີສອງຈະໃຊ້ໃນການຕັດຕໍ່ວິດີໂອເນາະ ແລະ ຕົວສຸດທ້າຍ ຕົວທີສາມຄືເຮົາຈະແນະນຳວິທີການພາກສຽງເນາະ. ເຊິ່ງລາຍລະອຽດຈະເປັນແນວໃດ ເຮົາໄປພ້ອມໆກັນເລີຍເນາະ. ເບື້ອງຕົ້ນເຮົາຈະເຂົ້າໄປທີ່ browser ກ່ອນເນາະ. ຫຼັງຈາກນັ້ນຈະພິມຄຳວ່າ Canva ເນາະ. ຫຼັງຈາກນັ້ນຈະໄປເຂົ້າທີ່ໂຕທີໜຶ່ງນີ້ເລີຍເນາະ Canva ຄລິກເຂົ້າໄປເລີຍເນາະ. ຫຼັງຈາກຄລິກເຂົ້າມາເນາະ ມັນຈະທຳການໃຫ້ເຮົາ login ເນາະ. ຫຼັງຈາກກົດທີ່ login ເຮົາກໍຈະເລືອກເປັນອີເມວຂອງເຮົາໄປເລີຍເນາະ. ຕົວນີ້ກໍກົດທີ່ຕໍ່ໄປ. ເນາະ ຫຼັງຈາກນັ້ນກໍຈະເຂົ້າມາເຫັນໜ້າຕ່າງຕົວນີ້ເນາະ. ຈະເປັນໜ້າຕ່າງເບື້ອງຕົ້ນຂອງ Canva ເນາະ. ເນາະ ເຮົາຈະມາເຂົ້າທີ່ເຄື່ອງມືຕົວນີ້ເນາະ Magic Layer ເນາະ. ເບື້ອງຕົ້ນຈະເຂົ້າທີ່ Select Media ແລ້ວເລືອກທີ່ Upload ເນາະ. ເຮົາສາມາດອັບໂຫຼດໄຟລ໌ຮູບພາບເຮົາເນາະ ໄປເລືອກຕຳແໜ່ງທີ່ເອກະສານເຮົາຢູ່ ແລ້ວຄລິກທີ່ Upload Open. ຕົວທີສອງເນາະ. ຫຼັງຈາກນັ້ນທຳການເລືອກຮູບທີ່ເຮົາຈະທຳການແກ້ໄຂ. ຫຼັງຈາກທີ່ເຮົາເລືອກແລ້ວ ມັນຈະທຳການເຣນເດີເນາະ ໂດຍການທີ່ສະແກນຮູບພາບເຮົາເນາະ. ຫຼັງຈາກທີ່ສະແກນແລ້ວເນາະ ສັງເກດເຫັນວ່າມັນຈະສາມາດແຍກເປັນຊິ້ນສ່ວນເນາະ. ເຮົາສາມາດລົບ ຫຼື ເພີ່ມເຕີມໄດ້ເນາະ ຕົວຢ່າງຕົວນີ້. ຖ້າຕ້ອງການລົບ ບໍ່ ຢ່າງຕ້ອງການລົບນີ້ ຄລິກແລ້ວ ກົດລົບ ກົດ delete ຕົວນີ້ຄືກັນເນາະ ກົດ delete ສະແດງວ່າມັນຈະຫາຍໄປ. ຫຼືຕ້ອງການລົບຮູບຄົນໃດຄົນໜຶ່ງອອກ ຕ້ອງການລົບຄົນນີ້ອອກເນາະ delete ຄລິກທີ່ປົດລັອກແລ້ວກົດ delete ເນາະ. ສັງເກດວ່າຮູບເຮົາຈະຫາຍໄປ ຫຼືຕ້ອງການລົບຜູ້ນີ້ອອກ delete ຕົວນີ້ເນາະ ເຮົາສາມາດຫຍັບເຂົ້າມາໄດ້ເນາະ ປົດລັອກກ່ອນເນາະ. ຫຼືກໍລະນີທີ່ເຮົາລົງໄປລຶບເນາະ ເຮົາສາມາດຮ້ອງກັບໄດ້ເນາະ ລົບຖິ້ມກ່ອນ. ຮູບນີ້ເຮົາສາມາດດຶງເຂົ້າມາໝໍໂດຍການ unlock ກ່ອນເນາະ. ຮູບນີ້ຍ້າຍໄດ້ເນາະ. ຍ້າຍຮູບນີ້ອອກມາ ຮູບນີ້ເຂົ້າໄປ. ສາມາດປັບໄດ້ເນາະ ຊິເອົາໃສ່ທາງໜ້າ ຫຼື ທາງຫຼັງ. Send back ກໍໄດ້ເນາະ send back ຈະຢູ່ດ້ານຫຼັງເລີຍເນາະ ຈະຫາຍແລ້ວແມ່ນບໍ່? ສະນັ້ນປັບມັນຄືນເນາະ. ຮູບກໍຄືເຮົາຈະສາມາດແກ້ໄຂໄດ້ເນາະ ຍ້າຍຕຳແໜ່ງໄດ້. ເນາະ. ຫຼັງຈາກທີ່ເຮົາທຳການແກ້ໄຂເປັນທີ່ຮຽບຮ້ອຍເນາະ, ເຮົາກໍສາມາດບັນທຶກໄດ້ເນາະ ຫຼືເຮົາຢາກເພີ່ມຂໍ້ຄວາມ ສາມາດເພີ່ມໄດ້ເນາະ. ຄລິກທີ່ເຕັກ ເລືອກທີ່ແອັດເຕັກເນາະ ແລ້ວກໍພິມເນາະ. ກໍລະນີຕ້ອງການປ່ຽນເປັນພາສາລາວ ກໍພິມເປັນພາສາລາວເນາະ. ຂຽນເນາະ. ສາມາດປັບຟອນໃຫ້ໃຫຍ່ຂຶ້ນໄດ້ເນາະ. ປ່ຽນສີໄດ້. ວ່າຊິຕ້ອງການເລືອກສີ. ສາມາດປັບໄດ້ເນາະ. ເນາະ ສາມາດເພີ່ມຂໍ້ຄວາມໄດ້ເນາະ ຫຼືຈະມີຮູບແບບອື່ນເນາະ ມີຫຼາຍໆຮູບແບບ ແບບນີ້ກໍໄດ້ເນາະ ສາມາດເພີ່ມເນາະ. ບໍ່ເນາະ. ເຫັນໄດ້. ພາສາອັງກິດເນາະ TOX ປັບມັນນ້ອຍລົງ. ເນາະ ສາມາດເລືອກຟອນໄດ້ເນາະ ຫຼັງຈາກນັ້ນກໍບັນທຶກໄດ້ເນາະ ໂດຍການຄລິກທີ່ແຊ. ເລີ່ມມາເລືອກຢູ່ທີ່ດາວໂຫຼດເນາະ ແລ້ວຄລິກທີ່ດາວໂຫຼດອີກເທື່ອໜຶ່ງ. ມັນຈະທຳການດາວໂຫຼດຮູບພາບຂອງເຮົາທັນທີເນາະ. ເວລາດາວໂຫຼດແລ້ວ ຮູບພາບຈະມາຢູ່ໃນດິສ PC ຈະຢູ່ທີ່ດາວໂຫຼດເນາະ. ສັງເກດວ່າຕົວນີ້ນະ ຈະເປັນຮູບທີ່ເຮົາສ້າງຂຶ້ນມາເນາະ ຫຼືຮູບທີ່ເຮົາແກ້ໄຂແລ້ວເນາະ ຈະເປັນຮູບຕົວນີ້ເນາະ. ຫຼືກໍລະນີທີສອງເນາະ. ກໍລະນີທີສອງເນາະ ກໍລະນີທີ່ມັນເປັນພາບໂປສເຕີ. ເນາະ ເປັນພາບໂປສເຕີກໍສາມາດແກ້ໄຂໄດ້ເນາະ. ດຽວນີ້ມັນກຳລັງທຳການເຣນເດີເນາະ ຮູບພາບ ເຫັນບໍ່? ຕົວນີ້ເນາະ ສັງເກດເຫັນວ່າມັນຈະເປັນພາສາໄທເນາະ ເຮົາກໍສາມາດປ່ຽນຊື່ເນາະ ຂອງບລັອກໄດ້. ມາລັອກກ່ອນເນາະ ເພື່ອທຳການແກ້ໄຂ. ເທື່ອລະຕົວເນາະ ເຮົາສາມາດແກ້ໄຂໄດ້ ປ່ຽນຟອນເປັນພາສາລາວແລ້ວພິມເລີຍ. ເລືອກທີ່ປ່ຽນຟອນພາສາລາວ ແລ້ວກໍພິມ. ເນາະ. ຖ້າເຮົາໂອເຄແລ້ວ ເຮົາກໍໄປກົດທີ່ບັນທຶກຄືເກົ່າເນາະ ແຊເນາະ ແລ້ວກໍຄລິກທີ່ດາວໂຫຼດເນາະ ແລ້ວຮູບພາບເຮົາກໍຈະໄປຢູ່ໃນມາຍດາວໂຫຼດຄືເກົ່າເນາະ. ຫຼັງຈາກທີ່ເຮົາທຳການແກ້ໄຂເປັນທີ່ຮຽບຮ້ອຍເນາະ ຕົວນີ້ລັອກ ກໍລົບຖິ້ມກ່ອນເນາະ. ຫຼັງຈາກທີ່ເຮົາທຳການແກ້ໄຂຮູບພາບເປັນທີ່ຮຽບຮ້ອຍແລ້ວເນາະ ຕົວນີ້ເຮົາສາມາດລົບຖິ້ມໄດ້ເນາະ. ເຮົາສາມາດລົບຮູບຖິ້ມໄດ້ ໂຮມກັບໄດ້ເນາະ. ຫຼັງຈາກທີ່ເຮົາທຳການແກ້ໄຂຮູບພາບເປັນທີ່ຮຽບຮ້ອຍ ເຮົາກໍທຳການບັນທຶກໂດຍການທີ່ແຊເຂົ້າມາທີ່ດາວໂຫຼດ ແລ້ວມາຄລິກທີ່ດາວໂຫຼດອີກເທື່ອໜຶ່ງ ແລ້ວຮູບພາບກໍຈະທຳການດາວໂຫຼດໃຫ້ເຮົາ ແລ້ວກໍສາມາດນຳໄປໃຊ້ໄດ້ເນາະ. ສຳລັບບ່ອນທີ່ຮູບພາບຢູ່ ກໍຄືຈະເຂົ້າໄປຢູ່ໃນມາຍຄອມພິວເຕີຂອງເຮົາ ຢູ່ໃນຊ່ອງຂອງດາວໂຫຼດເນາະ. ນີ້ວິທີທີສອງເນາະ ເຮົາຈະໄປເຂົ້າວິທີການຕັດຕໍ່ວິດີໂອເນາະ. ຄວາມໝາຍຄືມັນຈະມີເປັນສາກເປັນຕອນ ແລ້ວໃຫ້ເຮົາມາລວມກັນເນາະ. ຕົວຢ່າງ ຄືເຮົາມີວິດີໂອ ວິດີໂອທັງໝົດເຮົາຈະມີຢູ່ ທັງໝົດມີຢູ່ແປດຕອນເນາະ ຈະເອົາມາຕໍ່ເຂົ້າກັນ ແລ້ວກໍຈະມີສຽງພາກພ້ອມເນາະ. ຫຼັງຈາກທີ່ຕໍ່ເສັດສິ້ນເນາະ ມັນຈະກາຍເປັນວິດີໂອທີ່ສົມບູນ ຄືຈະມີ ດົນນານມາແລ້ວ ໃນພູເຂົາອັນລຶກລັບ ຕໍ່ເຂົ້າກັນໝົດ ແລ້ວກໍຈະມີສຽງພາກເຂົ້າໄປນຳພ້ອມເນາະ. ມີໝູ່ບ້ານນ້ອຍໆແຫ່ງໜຶ່ງທີ່ສະຫງົບສຸກ ລາຍລະອຽດເຮົາຊິໄປ ຊາວບ້ານດຳລົງຊີວິດ ເຮັດນຳກັນເລີຍເນາະ ວ່າມັນຊິເປັນແນວໃດເນາະ. ເຄົາລົບຕໍ່ປ່າໄມ້, ສາຍນ້ຳ ແລະ ວິນຍານແຫ່ງພູເຂົາ. ແລະ ຕົວນີ້ເປັນວິດີໂອທີ່ເຮົາຈະຕັດຕໍ່. ສຳລັບການສ້າງ ຫຼື ຕັດຕໍ່ວິດີໂອ ເຮົາຈະເຂົ້າຢູ່ທີ່ວິດີໂອເນາະ. ຫຼັງຈາກນັ້ນຈະມາເລືອກຮູບແບບເນາະ ຈະມີຕົວນີ້ ເຟສບຸກວິດີໂອ ຈະມີອິນສະຕາແກຣມເນາະ ມີລວງກວ້າງ ຢູທູບ ແຕ່ສຳລັບໂທລະສັບ ຕິກຕັອກ ຢູທູບຊອດເນາະ ເຮົາຈະເລືອກເອົາຕົວນີ້ເນາະ ສຳລັບເຟສບຸກ. ແລ້ວຫຼັງຈາກນັ້ນເຮົາຈະມາເລືອກອັບໂຫຼດວິດີໂອທີ່ເຮົາຕ້ອງການຕັດເຂົ້າເນາະ ໂດຍການຄລິກທີ່ອັບໂຫຼດ ແລ້ວເລືອກທີ່ອັບໂຫຼດໄຟລ໌ ແລ້ວກໍມາເລືອກເອກະສານ ຫຼືວ່າວິດີໂອທີ່ເຮົາຕ້ອງການຕັດຕໍ່ເຂົ້າໄປທັງໝົດໂດຍການທາສີ ຄລິກທີ່ໂອເພິນ. ເຮົາສັງເກດເຫັນວ່າວິດີໂອຂອງເຮົາຈະຂຶ້ນມາທັນທີເນາະ. ຫຼັງຈາກທີ່ເຮົາທຳການອັບໂຫຼດວິດີໂອຂຶ້ນມາເນາະ ເຮົາກໍຈະລາກວິດີໂອມາໃສ່ແຕ່ລະຄລິບເນາະ ຄືຕົວທີໜຶ່ງ ຕົວທີສອງ ສາມ ສີ່ ເຈັດ ແລະ ຕົວສຸດທ້າຍ ຕົວທີແປດເນາະ ມັນຈະມາຕໍ່ກັນໃຫ້ເຮົານະ. ຫຼັງຈາກນັ້ນເຮົາຈະແອັດສຽງເຂົ້າມາໂດຍການຄລິກທີ່ແອັດໂອດິໂອ ອັບໂຫຼດໄຟລ໌ເນາະ ຕົວນີ້ຈະໄປເລືອກສຽງເນາະ ຈະສຽງພາກ ໂອເພິນ. ແລ້ວສຽງພາກເຂົາກໍຈະປາກົດຂຶ້ນມາທັນທີເນາະ. ຫຼັງຈາກນັ້ນຈັບມາວາງ ເຮົາສາມາດດຶງໄປດຶງມາໄດ້ເນາະ. ບາດນີ້ມາສັງເກດເບິ່ງວ່າຢູ່ໃນນີ້ເນາະ ສຽງພາກເຮົາຈະມີຢູ່ແຕ່ 20 ວິ ແຕ່ຮູບເຮົາຈະເກີນເນາະ, ສະນັ້ນເຮົາຕ້ອງໄດ້ປັບຮູບ. ວິທີການປັບຮູບໃຫ້ເໝາະກັບສົມກັບສຽງພາກ ກໍຄືເຮົາຕ້ອງຄລິກທີ່ຮູບໜຶ່ງແລ້ວ ຫຼັງຈາກນັ້ນກົດທີ່ Ctrl A ເມື່ອເຂົ້າທີ່ Speech ແລ້ວປັບຮູບເນາະ, ເທື່ອຮູບໜຶ່ງ 2.5 ວິເນາະ. ສັງເກດວ່າມັນຈະໃກ້ຄຽງກັນເນາະ. ຫຼັງຈາກນັ້ນເຮົາຈະມາປັບຮູບໃດຮູບໜຶ່ງຢູ່ນີ້ກໍໄດ້ເນາະ ໂດຍການຄລິກລາກເຂົ້າ. ສັງເກດເຫັນວ່າຢູ່ໃນນີ້ ຮູບພາບ ວິດີໂອກັບສຽງເທົ່າກັນເນາະ. ຫຼັງຈາກນັ້ນກໍຟັງຄືນວ່າມັນໂອເຄບໍ່, ຖ້າໂອເຄແລ້ວກໍບັນທຶກເນາະ. ດຽວເຮົາຟັງຄືນເນາະ. ດົນນານມາແລ້ວ ໃນຫຸບເຂົາອັນລຶກລັບຂອງປະເທດລາວ ມີໝູ່ບ້ານນ້ອຍໆແຫ່ງໜຶ່ງທີ່ສະຫງົບສຸກ. ຊາວບ້ານດຳລົງຊີວິດຢ່າງກົມກຽວກັບທຳມະຊາດ, ເຄົາລົບຕໍ່ປ່າໄມ້, ສາຍນ້ຳ ແລະ ວິນຍານແຫ່ງພູເຂົາ. ເນາະ ຫຼັງຈາກທີ່ເຮົາຕັດຕໍ່ເປັນທີ່ຮຽບຮ້ອຍເນາະ, ເຮົາກໍສາມາດບັນທຶກໂດຍການກົດທີ່ແຊ ແລ້ວເຂົ້າທີ່ດາວໂຫຼດ ແລ້ວກົດທີ່ດາວໂຫຼດອີກເທື່ອໜຶ່ງ. ເນາະ ວິດີໂອກໍຈະທຳການດາວໂຫຼດໄປຢູ່ທີ່ຄອມພິວເຕີຂອງເຮົາເນາະ. ເຮົາສາມາດອັບໂຫຼດລົງເຟສບຸກ, ອິນສະຕາແກຣມ ຫຼືວ່າຢູທູບໄດ້ເນາະ. ສຳລັບການດາວໂຫຼດເນາະ ມັນຂຶ້ນກັບໄຟລ໌ເຮົາວ່າຂະໜາດຫຼາຍ ຫຼື ຂະໜາດໜ້ອຍເນາະ. ຖ້າຂະໜາດຫຼາຍກໍຄືຈະທຳການດາວໂຫຼດດົນໜ້ອຍໜຶ່ງເນາະ. ດາວໂຫຼດເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍມາເບິ່ງວ່າຕົວທີ່ເຮົາໂຫຼດມັນຢູ່ໃສເນາະ. ເຂົ້າຄອມພິວເຕີ ດາວໂຫຼດ ຕົວນີ້ເນາະ ເປັນຕົວທີ່ເຮົາໂຫຼດສຳລັບເຟສບຸກເນາະ. ດົນນານມາແລ້ວ ໃນຫຸບເຂົາອັນລຶກລັບຂອງປະເທດລາວ ມີໝູ່ບ້ານນ້ອຍໆແຫ່ງໜຶ່ງທີ່ສະຫງົບສຸກ. ເນາະ ຕົວນີ້ເປັນວິດີໂອທີ່ເຮົາຕັດຕໍ່ສຳເລັດເນາະ, ຈະເປັນຮູບແບບແບບນີ້ເນາະ. ເຄົາລົບຕໍ່ປ່າໄມ້, ສາຍນ້ຳ ແລະ ວິນຍານແຫ່ງພູເຂົາ. ແລ້ວຕົວນີ້ເປັນວິດີໂອຫຼາຍໆຊີນ ຫຼາຍໆຕອນທີ່ເອົາມາຕັດຕໍ່ເປັນຕອນດຽວເນາະ. ແລ້ວສຳລັບຕໍ່ໄປເນາະ ຈະເປັນການຕັດວິດີໂອຍາວເນາະ. ເຮົາຈະມີວິດີໂອຂຶ້ນມາ. ເອົາຕົວນີ້ຕົວຢ່າງ ຖ້າເຮົາສຳລັບເພຈຄືເກົ່າ. ແລ້ວເຮົາກໍໄປເລືອກອັບໂຫຼດວິດີໂອເຮົາຢູ່ໃສເນາະ, ອັບໂຫຼດໄຟລ໌. ຕົວນີ້ຈະເປັນວິດີໂອຍາວເນາະ, ຕົວຢ່າງ ຖ້າເປັນຕົວນີ້ເນາະ, ໂອເປັນຂຶ້ນມາ. ສະແດງວ່າເສັດເປັນທີ່ຮຽບຮ້ອຍ ກໍຈັບມາວາງໃສ່ເລີຍ. ສັງເກດເຫັນວ່າວິດີໂອເຮົາຈະມີຢູ່ 30 ວິເນາະ. ສຳລັບວິດີໂອ ເຮົາສາມາດຕັດສ່ວນທີ່ບໍ່ຕ້ອງການອອກໄດ້ເນາະ. ຕົວຢ່າງວ່າຖ້າເຮົາຕ້ອງການຕັດສ່ວນທີ່ບໍ່ຕ້ອງການອອກ ຈະຄລິກທີ່ວິດີໂອກ່ອນເນາະ, ຫຼັງຈາກນັ້ນລາກໄປສ່ວນທີ່ເຮົາບໍ່ຕ້ອງການ. ຢ່າງແບບນີ້ເນາະ, ຄລິກທີ່ເຄື່ອງມືສະປິດ ແລ້ວເລື່ອນໄປອີກເນາະ. ຕົວຢ່າງຕ້ອງການຕັດບ່ອນນີ້ອອກ ແລ້ວກໍຄລິກທີ່ເລເຢີຂອງເຮົາ ແລ້ວຄລິກທີ່ສະປິດ. ຫຼັງຈາກນັ້ນລົບ ຄລິກຕົວທີ່ເຄິ່ງກາງເນາະ ແລ້ວຄລິກທີ່ດີລີດ. ສັງເກດວ່າວິດີໂອເຮົາຈະຖືກຕັດອອກເປັນສອງຕອນເນາະ. ຫຼັງຈາກນັ້ນຖ້າເຮົາຕ້ອງການ ຫຼືວ່າຖືກຕ້ອງຕາມຄວາມຕ້ອງການ ເຮົາກໍໄປກົດທີ່ແຊ ແລ້ວກໍບັນທຶກໄວ້ເລີຍເນາະ. ຕໍ່ມາເນາະ ຖ້າກໍລະນີເຮົາຕ້ອງການເປັນສຽງພາກເນາະ ເຮົາຈະຄລິກທີ່ຕົວນີ້ເນາະ Add Audio ມັນຈະມີ AI Voice ຄືສຽງມາຈາກຄອມເລີຍເນາະ. ຕົວທີສອງ Record Record ໝາຍເຖິງສຽງເຮົາເອງ. ຕົວທີສາມ Upload Upload ໝາຍເຖິງເປັນໄຟລ໌ທີ່ມີຢູ່ແລ້ວ ເຮົາອັບໂຫຼດຂຶ້ນມາ. ແລະ ຕົວທີສີ່ຈະເປັນ Music ສຽງເພງຕ່າງໆເນາະ. ແຕ່ເຮົາໃຊ້ AI ພາກ ເຮົາເລືອກເປັນ AI Voice. ຢູ່ໃນນີ້ເນາະ ຈະມີພາສາໃຫ້ເຮົາເລືອກເນາະ ມີພາສາອັງກິດ ສາມາດເລືອກຢູ່ນີ້ເນາະ ຫຼາຍໆພາສາເນາະ ພາສາອັງກິດ ພາສາຝຣັ່ງ ພາສາຈີນ ເກົາຫຼີ ຫຍັງຕ່າງໆມີເນາະ ຍົກເວັ້ນພາສາລາວບໍ່ມີເນາະ. ສະນັ້ນ ຢູ່ນີ້ເຮົາຈະໃຫ້ມັນພາກເປັນພາສາໄທ ເຮົາກໍມາເລືອກເປັນໄທເນາະ. ແລ້ວຕົວນີ້ເປັນຊ່ອງທີ່ເຮົາຈະພິມຂໍ້ຄວາມໃສ່ເນາະ ແຕ່ເຮົາບໍ່ຢາກພິມ ເຮົາສາມາດໄປຖາມຢູ່ໃນ Gemini ດຽວໃຫ້ມັນຂຽນໃຫ້ເນາະ. ສ້າງຄຳບັນຍາຍ. ບັນຍາກາດ ຕົວຢ່າງຄລິບເຮົາ 30 ວິ ຫຼື 20 ວິ ເຮົາກໍສາມາດເລືອກໄດ້ເນາະ ເຊັ່ນວ່າຄລິບຢູ່ 30 ວິ ກໍເລືອກເປັນ ໃສ່ເວລາມັນພ້ອມເນາະ 30. ວິນາທີເນາະ ເປັນພາສາໄທເນາະ ເພາະວ່າເຮົາຈະເອົາສຽງເປັນຄົນໄທເນາະ ຕ້ອງເອົາເປັນພາສາໄທເນາະ. Gemini ກໍຈະທຳການສ້າງສຽງໃຫ້ເຮົາເນາະ. ຕົວນີ້ເນາະ ເປັນສຽງທີ່ໄດ້ເນາະ ກໍ copy ມາເລີຍ. ນຳມາວາງໃສ່ໃນ Enter Text ເນາະ. ກ່ອນທີ່ເຮົາຈະໄປ generate ສຽງ ກໍຄືເຮົາຕ້ອງໄດ້ຄລິກທີ່ສຽງກ່ອນ ຮູບພາບຄົນນີ້ກ່ອນເນາະ. ຖ້າບໍ່ຄລິກ ເຫັນບໍ່ ມັນຈະມົວໆ ຄືຈະບໍ່ສາມາດ generate ສຽງໄດ້ເນາະ. ຄລິກກ່ອນເນາະ. ບັນຍາກາດເຕັມໄປດ້ວຍຄວາມຕັ້ງໃຈ ແລະ ການແລກປ່ຽນຄວາມຄິດເຫັນຢ່າງສ້າງສັນ, ທຸກຄົນຮ່ວມມືຮ່ວມໃຈແບ່ງປັນມຸມມະ ເນາະ. ຕົວນີ້ເນາະ ເຮົາກໍຄລິກທີ່ Generate Video ຫຼື Generate AI Voice ເນາະ ເພີ່ມສຽງເນາະ. ສຽງເຮົາຈະຮຽບຮ້ອຍແລ້ວເນາະ ເຫັນບໍ່? ທີນີ້ກໍເລີຍເປັນພາສາໄທເນາະ. ຖ້າກໍລະນີຕ້ອງການເປັນພາສາອັງກິດກໍສາມາດເພີ່ມໄດ້ເນາະ. ຕົວຢ່າງນີ້ເອົາເປັນພາສາອັງກິດ. ຕົວນີ້ກໍໃຫ້ມັນສ້າງໃໝ່ເນາະ. ຕົວນີ້ຂຽນວ່າ ເປັນພາສາອັງກິດເນາະ. ເນາະ ເຮັດໃຫ້ມັນສ້າງເປັນພາສາອັງກິດໃຫ້ເຮົາເນາະ. ມັນກໍເລືອກເປັນພາສາອັງກິດໃຫ້ເລີຍນີ້. Copy ວາງໃສ່ຊ່ອງຂອງພາສາອັງກິດ. ເລືອກຄົນເວົ້າ ຕົວຢ່າງວ່າຜູ້ຊາຍ. The room is filled with focus, active discussions, and creative ideas. ເນາະ ຫຼັງຈາກນັ້ນກໍຄລິກທີ່ Generate AI Voice ແລ້ວຕົວນີ້ກໍສາມາດຄລິກ A Ask Gemini ຄລິກກັບເນາະ ມັນກໍຈະຫາຍໄປ. ສັງເກດເຫັນວ່າສຽງຈະຊ້ອນກັນຢູ່ນີ້ເນາະ. ເຮົາສາມາດຈັບແລ້ວມາຕໍ່ເທິງໄດ້ເນາະ ສາມາດຕໍ່ກັນໄດ້ເນາະ. ແຕ່ບັດນີ້ເວລາທີ່ເຮົາຟັງ ມີສອງພາສາເນາະ ຈະມີພາສາໄທກັບອັງກິດ. ຕົວນີ້ເໝາະສຳລັບບົດຮຽນພາສາອັງກິດເນາະ ທີ່ຕ້ອງການການພາກສຽງເນາະ. ທີ່ເວລາເຮົາເອົາສຽງມາໃສ່ເນາະ ສຽງວິດີໂອເຮົາຈະຍັງມີຄືເກົ່າເນາະ ສັງເກດ. ບັນຍາກາດເຕັມໄປດ້ວຍຄວາມຕັ້ງໃຈ ແລະ ການແລກປ່ຽນຄວາມຄິດ ເຫັນຢ່າງສ້າງສັນ. ສັງເກດວ່າສຽງຈະຊ້ອນກັນເນາະ. ວິທີການແກ້ໄຂກໍຄືເຮົາຈະຄລິກທີ່ວິດີໂອຂອງເຮົາເນາະ. ຫຼັງຈາກນັ້ນຈະມາເຂົ້າຢູ່ທີ່ໂວລູມ ແລ້ວປິດສຽງ. ຖ້າມັນມີຫຼາຍຊັອດແບບນີ້ເນາະ ເຮົາກໍເມື່ອຄລິກຫຼາຍເທື່ອເນາະ ຄລິກມັນແລ້ວເລືອກທັງໝົດ ຂໍ້ A ແລ້ວມາປິດສຽງບາດດຽວເລີຍ. ເຮົາໄປຟັງນຳບັດນີ້. ບັນຍາກາດເຕັມໄປດ້ວຍຄວາມຕັ້ງໃຈ ແລະ ການແລກປ່ຽນຄວາມຄິດເຫັນຢ່າງສ້າງສັນ. ທຸກຄົນຮ່ວມມືຮ່ວມໃຈແບ່ງປັນມຸມມອງໃໝ່ໆ ເພື່ອຂັບເຄື່ອນເປົ້າໝາຍໃຫ້ສຳເລັດລຸລ່ວງໄປດ້ວຍດີ. ເປັນອີກໜຶ່ງວັນຂອງການທຳງານທີ່ປ່ຽມໄປດ້ວຍພະລັງ ແລະ ການທຳງານເປັນທີມຢ່າງແທ້ຈິງ. The room is filled with focus, active discussions, and creative ideas. Everyone is coming together, sharing fresh perspectives to drive our shared goals forward. It's another powerful day of collaboration, synergy. ທີນີ້ສາມາດດຶງວິດີໂອໄປໄດ້. ເນາະ ຫຼັງຈາກທີ່ເຮົາທຳການແກ້ໄຂສຽງ ຫຼືວ່າເພີ່ມສຽງພາກ ເຮົາກໍສາມາດດາວໂຫຼດໄດ້ເນາະ. ກົດທີ່ແຊ ກົດທີ່ດາວໂຫຼດເນາະ ກົດທີ່ດາວໂຫຼດອີກເທື່ອໜຶ່ງເນາະ ສະແດງວ່າວິດີໂອຂອງເຮົາຈະທຳການດາວໂຫຼດເປັນທີ່ຮຽບຮ້ອຍເນາະ. ມັນຈະມີສຽງພາກພາສາໄທກັບພາສາອັງກິດຢູ່ນຳກັນເນາະ ສາມາດນຳໄປໃຊ້ ໄປໂພສຫຍັງຕ່າງໆໄດ້ເນາະ ຫຼືຈະເປັນບົດຮຽນ ເຮົາກໍສາມາດນຳມາແກ້ໄຂ ແລ້ວກໍປັບສຽງພາກໃສ່ໄດ້ເນາະ. ສຳລັບການນຳໃຊ້ Canva ເນາະ ຈະມີສາມຟັງຊັນຫຼັກໆ ທີ່ເຮົາມານຳສະເໜີມື້ນີ້ເນາະ. ໜຶ່ງກໍຄືການນຳໃຊ້ຕົວນີ້ເນາະ Magic Layer ໃນການປັບແຕ່ງຮູບ. ຕົວທີສອງກໍຄືການສ້າງວິດີໂອ ໂດຍການຕັດຕໍ່ວິດີໂອ ຕັດຕໍ່ວິດີໂອສັ້ນ ວິດີໂອຍາວ ພາກສຽງເນາະ ແລະ ຕົວທີສາມເວົ້າຫຼັກຈະເປັນການພາກສຽງເນາະ. ເປັນແນວໃດເນາະ ຫຼັງຈາກທີ່ເບິ່ງຄລິບນີ້ຈົບ ຮູ້ສຶກວ່າການນຳໃຊ້ Canva ມັນບໍ່ແມ່ນເລື່ອງຍາກເລີຍແມ່ນບໍ່? ຖ້າຢາກໃຫ້ສອນຫົວຂໍ້ໃດອີກ ກໍສາມາດຂຽນຄອມເມັນໄວ້ໄດ້ເລີຍເນາະ. ຖ້າວິດີໂອນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ໄດ້ພາດຄລິບດີໆ. ຂອບໃຈທຸກຄົນທີ່ຕິດຕາມເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈ.